ໃນວັນທີ 25 ມິຖຸນາ 2026 ທີ່ອົງການກວດສອບແຫ່ງລັດ ສປປ ລາວ ໄດ້ມີການພົບປະສອງຝ່າຍ, ເຊິ່ງຝ່າຍລາວນຳໂດຍທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ແລະ ຝ່າຍຫວຽດນາມນຳໂດຍທ່ານ ຫງວຽນ ຮືເຢຍ ປະທານອົງການກວດສອບແຫ່ງລັດຫວຽດນາມ. ໃນການພົບປະຄັ້ງນີ້, ສອງຝ່າຍໄດ້ຕີລາຄາສູງຕໍ່ການເຄື່ອນໄຫວທີ່ພົ້ນເດັ່ນຂອງວຽກງານກວດສອບໄລຍະທີ່ຜ່ານມາ ແລະ ເປັນເອກະພາບກັນກ່ຽວກັບທິດທາງແຜນການໃນຕໍ່ໜ້າຄື ສືບຕໍ່ແລກປ່ຽນການຢ້ຽມຢາມພົບປະສອງຝ່າຍໃນລະດັບການນຳຂັ້ນສູງຂອງສອງອົງການກວດສອບແຫ່ງລັດຢ່າງເປັນປົກກະຕິ. ອົງການກວດສອບແຫ່ງລັດຫວຽດນາມຈະສືບຕໍ່ຊ່ວຍສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບຂອງລາວ. ຊ່ຽວຊານຝ່າຍກວດສອບຂອງຫວຽດນາມຈະມາຖ່າຍທອດບົດຮຽນ ແລະ ນຳພາໂດຍຮູບແບບລົງເລິກກວດສອບຕົວຈິງ ຮ່ວມກັບພະນັກງານກວດສອບຂອງອົງການກວດສອບແຫ່ງລັດຂອງລາວ ໃນບັນດາວິສາຫະກິດທີ່ຮ່ວມຫຸ້ນລະຫວ່າງສອງຝ່າຍລາວ-ຫວຽດນາມ. ທັງສອງຝ່າຍຈະໄດ້ພ້ອມກັນຄົ້ນຄວ້າກົນໄກ, ວິທີການ ແລະ ເປົ້າໝາຍການກວດສອບຮ່ວມກັນໃນໂຄງການລົງທຶນລະຫວ່າງຫວຽດນາມ ແລະ ລາວ, ສືບຕໍ່ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນຂອງບັນດາອົງການກວດສອບສູງສຸດແຫ່ງລັດຂອງບັນດາປະເທດ. ພ້ອມດຽວກັນນັ້ນ, ຍັງຈະໄດ້ມີກອງປະຊຸມຖ່າຍທອດບົດຮຽນສອງຫົວຂໍ້ຄື ການມີສ່ວນຮ່ວມຂອງອົງການກວດສອບແຫ່ງລັດຫວຽດນາມໃນການສ້າງແຜນງົບປະມານແຫ່ງລັດ ແລະ ການຊຸກຍູ້ ແລະ ຕິດຕາມການແກ້ໄຂຜົນການກວດສອບແຫ່ງລັດຕື່ມອີກ.